ມັນເກີດຂຶ້ນກັບໜຶ່ງໃນ deportee ກໍຄືໜຶ່ງໃນຜູ້ທີ່ຖືກສົ່ງກັບເມືອເມືອງລາວເນາະພີ່ນ້ອງ. ລາວເກີດອຸບັດຕິເຫດ ລາວຫັ້ນຂັບລົດຈັກ ໃນຂະນະທີ່ຕອນເກີດອຸບັດຕິເຫດນັ້ນແມ່ນຕອນທີ່ລາວເລີກຈາກວຽກເນາະ. ເຮໂລ ເຮໂລ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດເນາະພີ່ນ້ອງ. ມື້ນີ້ແມ່ບ້ານກໍມີເລື່ອງມາເລົ່າໃຫ້ທຸກຄົນໄດ້ຟັງ ແຕ່ວ່າເລື່ອງນັ້ນກໍບໍ່ຄ່ອຍດີປານໃດ ເພາະວ່າມັນເກີດຂຶ້ນກັບໜຶ່ງໃນ deportee ກໍຄືໜຶ່ງໃນຜູ້ທີ່ຖືກສົ່ງກັບເມືອເມືອງລາວເນາະພີ່ນ້ອງ. ລາວເກີດອຸບັດຕິເຫດ ລາວຫັ້ນຂັບລົດຈັກ ໃນຂະນະທີ່ຕອນເກີດອຸບັດຕິເຫດນັ້ນແມ່ນຕອນທີ່ລາວເລີກຈາກວຽກເນາະ. ເພາະວ່າບ້ານເຮົາເນາະ ຊົ່ວໂມງເລີກການມັນກໍເປັນຊົ່ວໂມງທີ່ແບບວ່າລົດຫຼາຍ ບໍ່ຈັກຄົນຊິໄປຮັບລູກຮັບເຕົ້າ ຄົນກັບບ້ານແດ່ເນາະ ແລ້ວມັນກໍຫົນທາງກໍມືດ ແລະ ລາວກໍຈື່ບໍ່ໄດ້ວ່າມັນເກີດຫຍັງຂຶ້ນ ເພາະວ່າເນື່ອງຈາກວ່າລາວຫັ້ນກໍມີໂລກປະຈຳໂຕແດ່ເນາະ ໂລກປະຈຳໂຕລາວກໍເປັນເບົາຫວານ ແຕ່ວ່າລາວເລົ່າຕາມທີ່ລາວເລົ່າໃຫ້ຟັງເນາະ ວ່າລາວຫັ້ນກໍຍອມຮັບວ່າລາວຜິດ ເພາະວ່າລາວຫັ້ນຂີ່ລົດຈັກ ແຕ່ວ່າໄປຕຳກັບລົດໃຫຍ່ ແຕ່ວ່າລາວຈື່ຫຍັງບໍ່ໄດ້ເລີຍວ່າມັນເກີດຫຍັງຂຶ້ນ. ອາດຈະເປັນອາກາດຮ້ອນແດ່ ແລ້ວກໍໂລກປະຈຳໂຕທີ່ເປັນເບົາຫວານ ບາງເທື່ອນ້ຳຕານຕົກ ກໍຊິເຮັດໃຫ້ເຮົາໜ້າມືດ. ລາວວ່າໃນຂະນະທີ່ຕອນທີ່ລາວເກີດອຸບັດຕິເຫດ ລາວກໍຈື່ບໍ່ໄດ້ ເພາະວ່າລາວສະຫຼົບໄປເລີຍ. ລາວບອກວ່າອາດຈະຟົ້ງອອກຈາກລົດຈັກ ລາວກໍຕົກໄປທາງຂ້າງ. ແມ່ນໆ ພໍມືນຕາຂຶ້ນມາ ລາວກໍເຫັນແຕ່ລົດຕຳລົດໃຫຍ່ ທາງໜ້າກໍບໍ່ມີລົດມີຫຍັງ ລາວວ່າ ມັນກໍເປັນ black out ໄປເລີຍເນາະ ທີ່ລາວຕຳໄປກໍໄດ້. ແມ່ນ ເຮັດໃຫ້ກະດູກແຂນຫັກເນາະ ແຂນເບື້ອງຂວາ. ແມ່ນ ຫຼັງຈາກກະດູກຫັກແລ້ວ ລະບັດນີ້ລາວກໍຕ້ອງການເງິນຜ່າຕັດ ເພາະວ່າຄ່າຜ່າຕັດຫວ່າງ 30 ປາຍລ້ານ ກໍຕົກຢູ່ລະຫວ່າງ 1,500 ໂດລາເນາະ. ແຕ່ວ່ານະຕອນນີ້ລາວກໍຕ້ອງການຄວາມຊ່ວຍເຫຼືອຈາກພີ່ນ້ອງລາວເຮົາເນາະ ຖ້າຫາກວ່າຜູ້ໃດມີທານນ້ຳໃຈຢາກຊ່ອຍເຫຼືອຄົນທີ່ຕົກທຸກໄດ້ຍາກວ່າຊັ້ນຊະ ໄປຢູ່ພຸ້ນແລ້ວບໍ່ມີພີ່ມີນ້ອງ ແລ້ວກະໜຶ່ງມາແລ້ວກະບໍ່ມີທຶນ ແລະ ອີກຢ່າງໜຶ່ງລາວກະເຮືອນເຊົ່າເຂົ້າຊື້ ກໍຄືເຮົາເຫັນເນາະ ໄປຢູ່ພຸ້ນແລ້ວກະໂຕຄົນດຽວ ບໍ່ມີໃຜເບິ່ງ ກໍຖືວ່າມັນໂຊກຊະຕາເນາະພີ່ນ້ອງ ຕ້ອງໄດ້ດີ້ນລົນ ຫາກແຕ່ວ່າອຸບັດຕິເຫດກໍເກີດຂຶ້ນໄດ້ ອັນນີ້ມັນເປັນສິ່ງທີ່ຄາດບໍ່ເຖິງເນາະ ອັນນີ້ກໍແມ່ນມັນເກີດຂຶ້ນນະຂະນະທີ່ຕອນທີ່ລາວກຳລັງເລີກວຽກ ແຕ່ວ່າເຮົາຈະຂຶ້ນໃຫ້ທຸກຄົນໄດ້ເບິ່ງວ່າ ພາບບັນຍາກາດທີ່ລາວຖ່າຍມາໃຫ້ເບິ່ງເນາະ ວ່າລາວບາດເຈັບຫຼາຍໜ້ອຍສ່ຳໃດ ແລະ ເຮົາກໍຈະຂຶ້ນ Cash App ໃຫ້ທຸກຄົນວ່າລາວຕ້ອງການຄວາມຊ່ວຍເຫຼືອ. ບັດນີ້ເຮົາສາມາດສົ່ງເງິນເຂົ້າ Cash App ໄດ້ ໂດຍທີ່ລູກສາວລາວເປັນຄົນ collect money ໃຫ້ ແຕ່ວ່າລູກສາວນັ້ນກໍເປັນລູກສາວລູກລ້ຽງເນາະ ເປັນ step daughter ທີ່ເພິ່ນກໍມີນ້ຳໃຈຢາກຊ່ອຍເຫຼືອພໍ່ເນາະ ເພິ່ນກໍພະຍາຍາມເກັບກຳຮວບຮວມເງິນ ເພື່ອຈະໄດ້ໃຫ້ເປັນເງິນກ້ອນທີ່ຈະສົ່ງເມືອໃຫ້ເປັນການຜ່າຕັດ. ຜ່າຕັດນັ້ນກໍຖືວ່າ ຢາກວ່າດ່ວນກໍວ່າແມ່ນເນາະ ເພາະວ່າຕອນນີ້ ນະຕອນນີ້ແມ່ນໝໍກຳລັງລໍຖ້າໃຫ້ລະດັບຄ່ານ້ຳຕານຂອງເພິ່ນລົດລົງ ເພາະວ່າເພິ່ນມີເບົາຫວານ. ເພາະວ່າຄັນຄົນເປັນເບົາຫວານແລະກິນຢາເນາະ ເວລາຜ່າຕັດມັນກໍຈະມີຄວາມສ່ຽງ ເພາະວ່າໝໍຕ້ອງເບິ່ງລະດັບນ້ຳຕານ ແລ້ວກໍເບິ່ງທຶນເນາະ. ຄັນສົມມຸດວ່າທຶນພໍ ເພິ່ນກໍຈະໄດ້ຮັບການເຂົ້າຮັບການຜ່າຕັດ. ອັນນີ້ແມ່ນເພິ່ນກໍຂໍຄວາມຊ່ວຍເຫຼືອຜ່ານມາຍັງຊ່ອງອຸ່ນນີເທັກຊັສເນາະ ເພື່ອຈະໄດ້ປະກາດໃຫ້ພີ່ນ້ອງຄົນລາວເຮົາ ໝູ່ຄູ່ເນາະ ທັງໃກ້ແລະໄກ ໃຫ້ຮູ້ວ່າລາວເກີດອຸບັດຕິເຫດ ແລ້ວກໍຕ້ອງການຄວາມຊ່ວຍເຫຼືອແບບຊິວ່າດ່ວນກໍວ່າແມ່ນເນາະ ພີ່ນ້ອງ. ເອົາຈັ່ງຊີ້ ເຮົາຊິພາພີ່ນ້ອງໄປເບິ່ງພາບວິດີໂອທີ່ ລາວໄປຫາໝໍ ໄປຫາໝໍ ແລ້ວກໍທີ່ລາວມີລົດ accident ເຮົາມີວິດີໂອໃຫ້ພີ່ນ້ອງເບິ່ງວ່າ ໂອ້ ມັນໂຫດສ່ຳໃດເນາະ ພີ່ນ້ອງເນາະ. ໂອເຄ ທຸກຄົນໄປເບິ່ງນຳກັນ. ກວ້າງ ອັນນີ້ໝຸ່ນເລີຍນີ້ນະ. ນັ້ນເຫຼັກແຊມມັນຢູ່ແລ້ວ ຢາງມັນບາງມັນນີ້ ຂ້າງເລີຍ ຂ້າງເລີຍ ເມົາອະ ໂດນແຮງເຕົ້າ ເປັນແນວໃດພີ່ນ້ອງ ຫຼັງຈາກເຫັນຄລິບເພິ່ນແລ້ວເນາະ ໂອ້ ເຫັນແລ້ວກະອີ່ຕົນ ແຕ່ວ່າໃນຄວາມໂຊກຮ້າຍກະຍັງມີຄວາມໂຊກດີ ແມ່ນ ທີ່ແບບວ່າມັນເກີດເຫດຮ້າຍທີ່ມີແຕ່ກະດູກຫັກ ບໍ່ເຖິງຂັ້ນວ່າຕ້ອງແມ່ນກ່ຽວກັບເລື່ອງຂັ້ນສະໝອງ ບໍ່ເຖິງກ່ຽວກັບແບບວ່າຕ້ອງພິການ. ແມ່ນໆ ແລ້ວກໍໂຊກດີຫຼາຍເດ້ທີ່ຕິດຕາມເບິ່ງຄລິບເນາະ ໂອ້ ລະຕຳແບບແຮງອີ່ຫຼີພີ່ນ້ອງ ແຮງ ແຕ່ໂຊກດີລາວທີ່ແບບກໍຄືວ່າແຫຼະ ລາວແບບບໍ່ຮ້າຍແຮງ ມີແຕ່ກະດູກຫັກ ແຕ່ວ່າລາວກໍໂຊກດີທີ່ still alive ເນາະ ຍັງມີຊີວິດຢູ່. ແມ່ນໆ ແຕ່ສ່ວນຫຼາຍກໍ ໂອ້ ຄັນມາຮ້າຍແຮງປານນັ້ນກໍບໍ່ຢາກຈະລອດເດ້ພີ່ນ້ອງ ອັນນີ້ ແມ່ນໆ ຄັນວ່າ ແລະອີກຢ່າງໜຶ່ງກໍໜ້າສົງສານ ໂດຍທີ່ເວລາເຮົາເຈັບ ເຮົາກໍຢາກຄິດຮອດຫາຄອບຄົວເນາະ ເພາະວ່າເຈັບກໍເຈັບຄົນດຽວ ບໍ່ມີໃຜເບິ່ງແຍງດູແລ ແມ່ນ ແລ້ວກໍບວກກັບວ່າບໍ່ມີທຶນ ບໍ່ມີເງິນ ກໍຕ້ອງໄດ້ຂາດວຽກ ເພາະວ່າເຮັດວຽກບໍ່ໄດ້ ແຂນຫັກ. ແມ່ນ ແລ້ວແຂນ ຕາມເຮົາເວົ້າເນາະ ແຂນເບື້ອງຂວາຂອງລາວນີ້ເໜັງບໍ່ໄດ້ເລີຍພີ່ນ້ອງ ເພາະວ່າມັນກະດູກຫັກເດ້. ແມ່ນ. ມືກໍຍັງເໜັງບໍ່ໄດ້. ແມ່ນແລ້ວ. ລາວ ດຽວນີ້ລາວກໍພັກຟື້ນຢູ່ບ້ານ. ແມ່ນ. ລໍຖ້າເງິນແດ່ພີ່ນ້ອງ ຄັນບໍ່ມີເງິນກະເພິ່ນບໍ່ຜ່າຕັດໃຫ້. ແມ່ນ. ບໍ່ວ່າຢູ່ໃສເນາະ. ແມ່ນ ຢູ່ເມກາຄືກັນ. ແມ່ນ. ບາງຄົນວ່າ ໂອ້ ຢູ່ເມກາໄປໂລດ ເຂົາຜ່າໃຫ້. ບໍ່ເດີພີ່ນ້ອງ ຢູ່ເມການອກຈາກວ່າ emergency ແທ້ໆ ເຂົາເຈົ້າຈຶ່ງຜ່າຕັດໃຫ້ເຮົາເນາະ. ອັນນີ້ກໍເວົ້າເລື່ອງເງິນ ບາງຄົນອາດຊິເວົ້າວ່າ ໂອ້ຍ ເຈົ້າຮູ້ໄດ້ຈັ່ງໃດວ່າຕ້ອງໄດ້ຈ່າຍກ່ອນ? ມັນເກີດກັບແມ່ບ້ານແລ້ວເນາະ ແມ່ບ້ານຜ່າຕັດໃຫຍ່ນີ້ແປດເທື່ອແລ້ວພີ່ນ້ອງ. ທຸກຄັ້ງທີ່ໄປຜ່າຕັດແມ່ນໝໍເຂົາໃຫ້ຈ່າຍກ່ອນ. ແມ່ນ. ບາງຄົນວ່າ make payment ໄດ້ບໍ່? ກໍໄດ້ ແຕ່ວ່າເຮົາຕ້ອງໄດ້ຈ່າຍກ່ອນຈຳນວນໜຶ່ງທີ່ເຂົາເຈົ້າໃຫ້ຈ່າຍ 20% ບໍ່ 30% ບໍ່ ແລ້ວແຕ່ຄວາມສະດວກ ແຕ່ວ່າເຂົາໃຫ້ເຮົາຈ່າຍກ່ອນ. ແຕ່ສຳລັບຢູ່ປະເທດລາວເຮົາເນາະ ເຮົາຕ້ອງ ຄືວ່າ 1,500 ເຮົາກໍຕ້ອງຈ່າຍ 1,500 ທີ່ເຂົາເຈົ້າຮຽກຮ້ອງມາ. ແມ່ນ ບໍ່ວ່າຢູ່ປະເທດລາວ ຫຼືເຈົ້າຊິໄປຜ່າຕັດຢູ່ເມືອງໄທຄືກັນເນາະ ອັນນີ້ເຂົາເຈົ້າເງິນບໍ່ພໍແມ້ແຕ່ 100 ບາດ 10 ບາດ ເຂົາກໍບໍ່ເຮັດໃຫ້. ບາງຄົນວ່າຄືຮູ້ຫຼາຍແທ້ ເພາະວ່າແມ່ບ້ານພາພໍ່ໄປຜ່າຕັດຫົວໃຈຢູ່ປະເທດໄທເນາະ ໄປຜ່າຕັດຢູ່ຂອນແກ່ນ ເຂົາເຈົ້າກໍໃຫ້ຈ່າຍເງິນກ່ອນ ຄັນເງິນພໍເຂົາເຈົ້າຈຶ່ງໃຫ້ຜ່າຕັດ. ແມ່ນໆ ກໍຊັ້ນກໍຈົນລໍຈົນເງິນພໍ. ແມ່ນ ບໍ່ຊັ້ນກໍລໍເນາະ. ສຳລັບເຄສຂອງ KP ເນາະ ພີ່ນ້ອງເຮົາ ເຮົາກໍອີ່ຕົນສົງສານ ເຮົາກໍຢາກຂໍຮ້ອງນັ້ນລະ ທຸກຄົນ ແມ່ນ ມີນ້ຳໃຈ ໄປຊ່ອຍລາວ. ແມ່ນ ຄົນລະ 5 ຄົນລະ 10 ເນາະພີ່ນ້ອງເນາະ. ແມ່ນ ແລ້ວແຕ່ນ້ຳໃຈຂອງແຕ່ລະຄົນ ຄືສົມມຸດວ່າຄົນລະ 10 ດອນ 10 ຄົນກໍ 100 ໜຶ່ງ. ກໍຄ່າໄດ້ຊື້ຢາຊື້ຫຍັງເນາະ. ແມ່ນໆ ຄົນລະເລັກຄົນລະໜ້ອຍ. ແມ່ນ. ເຮົາກໍ ຕອນເຮົາໄປລາວ ເຮົາກໍໄດ້ໄປພໍ້ເພິ່ນໃນ KP. ແມ່ນ. ລາວກໍມີເປັນຄົນນ້ຳໃຈ ລາວກໍເຄີຍຂັບລົດແຕ່ວຽງຈັນໄປຮອດປາກເຊ ໄປສົ່ງ deportee ໄປສົ່ງໄປຫາ ຕາມຫາພີ່ນ້ອງ ຄລິບຍ້ອນຫຼັງພີ່ນ້ອງ. ແລະອີກຢ່າງໜຶ່ງລາວກໍເປັນ mechanic ກ່ອນລາວຊິໄດ້ການນີ້ ເຮົາກໍ mention ໃຫ້ເຄັນຄຳ ເຄັນຄຳ ບາງຄົນອາດຈະຮູ້ ບາງຄົນກໍຮູ້ເນາະ. ເຄັນຄຳໄປເປັນ mechanic ຢູ່ຮ້ານແປງລົດຂອງອັນນ່າ ຕຸ້ຍ ກໍທ້າວເຄັນຄຳນີ້ລາວກໍ mention ແບບ bring it up ວ່າ KP ກໍເພາະຍ້ອນອ້າຍບອກເຄັນຄຳວ່າ KP ກໍເປັນ certified ຂອງ mechanic ເພາະສະນັ້ນແລ້ວກໍລາວກໍໄດ້ເຮັດການຢູ່ໝ່ອງດຽວກັນເປັນອັນ mechanic. ແມ່ນເນາະ ເພາະວ່າຫຍັງ ຄົນ deportee ທີ່ເຂົາເຈົ້າໄປຮອດປະເທດລາວແລ້ວ ຜູ້ທີ່ໄດ້ດີແລ້ວ ຍົກຕົວຢ່າງຄືເຄັນຄຳ ລາວໄດ້ດີແລ້ວ ລາວກໍດຶງໝູ່ຄູ່ຄົນໃດທີ່ຖືກສົ່ງໄປນຳກັນ ຖືວ່າ KP ນີ້ກໍເປັນລຸ້ນດຽວກັນ ໜຶ່ງໃນ 65 ຄົນທີ່ສົ່ງໄປພ້ອມເຄັນຄຳເນາະ. ເຄັນລາວກໍເປັນຄົນມີນ້ຳໃຈທີ່ລາວໄດ້ດີແລ້ວ ລາວກໍດຶງເອົາໝູ່ເອົາຄູ່ຄົນໃດທີ່ຍັງລຳບາກ ຄົນໃດທີ່ຍັງບໍ່ທັນໄດ້ມີວຽກ ເອົາມາເຮັດວຽກຢູ່ບ່ອນດຽວກັນ ກໍຖືວ່າອັນນີ້ລົງເຮືອລຳດຽວກັນແລ້ວ ເປັນຄົນມີນ້ຳໃຈ ຊ່ອຍເຫຼືອຊຶ່ງກັນແລະກັນເນາະ. ແຕ່ວ່າ ນະຕອນນີ້ກໍແມ່ນຄົນທີ່ໄປນຳກັນກໍຕົກທຸກໄດ້ຍາກເນາະ. ສູ່ຄົນກໍຊ່ອຍເຫຼືອຊຶ່ງກັນແລະກັນ ບັດນີ້ຊິຊ່ອຍຫຼາຍ ປັດໄຈກໍບໍ່ພໍ ສູ່ຄົນກໍສູ້ບໍ່ມີເງິນບັດນີ້. ເພາະສະນັ້ນແຫຼະຈຶ່ງຮຽກຮ້ອງມາຜ່ານຊ່ອງອຸນນີເທັກຊັສ ເພື່ອເປັນອີກສຽງໜຶ່ງ ຂໍຄວາມຊ່ວຍເຫຼືອຈາກພີ່ນ້ອງລາວເຮົາຜູ້ທີ່ມີນ້ຳໃຈເນາະ ພີ່ນ້ອງເນາະ. ອັນນີ້ແມ່ນທານນ້ຳໃຈ ເຮົາກໍບໍ່ວ່າກັນ ແລ້ວແຕ່ນ້ຳໃຈຂອງແຕ່ລະຄົນເນາະ ຊິໜ້ອຍຊິຫຼາຍກໍຄືນ້ຳໃຈ. ເພິ່ນບອກວ່າ ຄົນເຮົານີ້ຊ່ອຍກັນໃຫ້ແຮງຄືມົດ ເພິ່ນວ່າເດ້. ເນາະ. ໃຫ້ທົນຄືແຮ້ງ ໃຫ້ແຮງຄືມົດ ເພິ່ນວ່າເດ້. ແມ່ນ ເພາະວ່າກຳລັງແຮງຂອງມົດໂຕນ້ອຍໆ ແມ່ນບໍ່? ຫຼາຍຄົນຍ້ອນຄວາມສາມັກຄີ ຍົກອັນນ່າ ຂອນໄມ້ກໍໄດ້ ຍົກໃບໄມ້ກໍໄດ້ ບໍ່? ອັນນີ້ມັນເວົ້າເຖິງຄວາມສາມັກຄີ. ເຮົາກໍຊິຂຶ້ນອັນລິ້ງຂອງອັນນ່າເຟສບຸກຂອງ KP ຖ້າວ່າລົມ ຈະວ່າແມັດເຊັດໄປຫາໂດຍສ່ວນຕົວ ເຮົາກໍຈະຂຶ້ນຢູ່ທາງນີ້ ທາງໜ້ານີ້ລະ. ແມ່ນ ແມ່ນ ເພາະວ່າມີຄຳຖາມຫຍັງຢາກລົມນຳລາວກໍລົມໄດ້. ແມ່ນ ຫຼືວ່າໃຜຢາກຝາກເງິນໄປໃຫ້ຫາລາວໂດຍຕົງ ໂດຍຜ່ານອັນນ່າ MoneyGram ທຸກຄົນກໍສາມາດໂທຫາລາວໄດ້ເນາະ ແມ່ນ ວ່າຈະສົ່ງ ຕິດຕໍ່ຫາລາວແບບໃດ ຈະສົ່ງເງິນແບບໃດ. ເພາະວ່າລາວບອກເຮົາວ່າໃຫ້ສົ່ງ Cash App ເນື່ອງຈາກວ່າລາວກໍເປັນຫ່ວງວ່າຜູ້ສົ່ງຊິໄດ້ເສຍຄ່າຟີ. ແມ່ນ ແມ່ນ ຄັນສົ່ງ Cash App ຫາລູກສາວລາວ ເຂົາເຈົ້າກໍສົ່ງເປັນກ້ອນບາດດຽວໂລດ. ແມ່ນ ກໍບໍ່ໄດ້ຜ່ານ ບໍ່ໄດ້ເສຍຄ່າຟີຄ່າຫຍັງ. ແມ່ນ ບໍ່ໄດ້ເສຍຄ່າທຳນຽມເນາະ. ອັນນີ້ເຮົາກໍມາເລົ່າໃຫ້ທຸກຄົນໄດ້ຟັງເນາະ. ໂອ້ ຍັງອີກອັນໜຶ່ງ ຕາມທີ່ເຮົາເວົ້ານຳຄົນທີ່ຢູ່ລາວ ທີ່ສະເພາະພວກ deportee ທີ່ສົ່ງໄປລາວນະ ສ່ວນຫຼາຍເຂົາເຈົ້າກໍໄດ້ຂີ່ແຕ່ລົດໂມເພັດ ຫຼືວ່າລົດຈັກນ້ອຍໆນະ. ແມ່ນ ໜຶ່ງໃນສີ່ຄົນຢູ່ໃນນັ້ນນະ ເຈັບທຸກຄົນ. ແມ່ນເນາະ ເພາະວ່າເຂົາເຈົ້າບໍ່ມີ experience ທີ່ຊິໄປຂັບແບບຢູ່ບ້ານເຮົານະ. ສ່ວນຫຼາຍເຂົາເຈົ້າກໍລົງຮ່ອງບໍ ເຂົາເຈົ້າຫຼີກຈັ່ງຊີ້ນະ ເຂົາເຈົ້າກໍເຈັບເລັກໆນ້ອຍໆ ແຕ່ວ່າໜຶ່ງໃນສີ່ໃນ deportee ຫັ້ນບາດເຈັບພີ່ນ້ອງ. ແມ່ນໆ ກໍໃຫ້ລະມັດລະວັງເນາະ. ແມ່ນ ອັນນີ້ເຮົາກໍຝາກໄວ້ເນາະ ຝາກໄວ້ສຳລັບຄົນທີ່ໄປຂັບລົດເມືອງລາວ ສຳລັບຄົນຕ່າງປະເທດວ່າຊັ້ນຊະເນາະ. ກໍຄືພວກເຮົານີ້ແຫຼະ ຄົນຕ່າງປະເທດທີ່ໄປຂັບລົດຈັກຢູ່ປະເທດລາວ ເນື່ອງຈາກວ່າໜຶ່ງ ປະເທດລາວກໍເປັນຍາມເລີກການ ຍາມໂມງເລີກໂຮງຮຽນ ລົດກໍຫຼາຍ. ບັດນີ້ເຮົາບໍ່ລຶ້ງ ໜຶ່ງ ເຮົາບໍ່ລຶ້ງຫົນທາງ ສອງມາເຮົາບໍ່ລຶ້ງລົດ ເຮົາບໍ່ໄດ້ຊ່ຽວຊານຄືຄົນຢູ່ເມືອງລາວທີ່ເຂົາເຈົ້າ ໂອ້ ເບິ່ງເຂົາເຈົ້າ ເຂົາເຈົ້າຂັບລົດ ຂັບລົດຊິກແຊກ ຊິກແຊກ. ແມ່ນ ເພາະວ່າຄົນຢູ່ເມືອງລາວຂັບລົດຈັກ ເນື່ອງຈາກມັນສະດວກສະບາຍ ແລ້ວມັນກໍໄວ. ເພາະວ່າຫຍັງ? ເພາະວ່າຊົ່ວໂມງຄົນໄປລາໄປການໄປໂຮງຮຽນນີ້ລົດຕິດ ຂີ່ລົດຈັກຈະສະດວກ ແລ້ວກໍໄວກ່ອນເນາະ. ແຕ່ວ່າຖາມຫາຄວາມປອດໄພມີບໍ່? ມີ ເພາະວ່າເຮົາລະວັງໂຕເຮົາເອງ ສູ່ຄົນສູ່ລະວັງເອົາກັນ. ແມ່ນ ຂັບຕາມໃຈ. ແມ່ນ ເຮົາລະວັງໂຕເຮົາເອງນະ ມີຄວາມປອດໄພ. ຄັນເຮົາຂັບແບບເຮົາບໍ່ລະວັງລະບໍ່ມີເນາະ. ເພາະວ່າຫຍັງ? ເພາະວ່າສູ່ຄົນສູ່ຟ້າວ ສູ່ຄົນສູ່ໄປ. ບາງຄົນກໍຊອກແຊກຈັ່ງຊີ້ ບາງຄົນກໍຂີ່ຕັດໜ້າລັດໜ້າລັດຫຼັງ ທາງຄົນຍ່າງກໍຄົນລົດຈັກກໍຂີ່ແບບຊີ້ນະ. ແມ່ນໆ ເນາະ ເພາະສະນັ້ນນະ ເຂົາກໍໃຫ້ ລະມັດລະວັງ ລະມັດລະວັງເພີ່ມຂຶ້ນ. ແມ່ນ ແມ່ນຢູ່ ເຮົາໄປເລີ່ມໃໝ່ ເຮົາຊິຂັບແບບຄົນອັນນ່າ ຄົນຢູ່ລາວຊ່ຽວຊານ ບໍ່ໄດ້ເນາະ ບໍ່ໄດ້. ຄືແມ່ບ້ານເອງ ແຕ່ກີ້ຢູ່ເມືອງລາວຂັບລົດຈັກໄປການທຸກມື້ ຖືວ່າແມ່ນຜູ້ຊ່ຽວຊານດ້ານຂັບລົດຈັກ. ແຕ່ວ່ານະປັດຈຸບັນນີ້ເນາະ ເວລາເຮົາກັບໄປລາວ ບາງຄົນວ່າ ໂອ້ຍ ດັດຈະລິດ ບໍ່ຢາກຂັບ. ມັນບໍ່ແມ່ນແນວນັ້ນເນາະ ເພາະວ່າໜຶ່ງມາເພື່ອຄວາມປອດໄພ ແລະ ອີກຢ່າງໜຶ່ງເຮົາບໍ່ໄດ້ຢູ່ເມືອງລາວ. ຖ້າຫາກວ່າມັນເກີດຫຍັງຂຶ້ນກັບເຮົາ ສຳລັບຄົນທີ່ໄປທ່ຽວ ສຳລັບຄົນຕ່າງປະເທດຢາກລອງຂັບລົດຈັກ ອັນນີ້ແມ່ນແນະນຳວ່າຢາກຂັບກໍໄດ້ ແຕ່ວ່າຕ້ອງມີຄວາມຮັບຜິດຊອບຕໍ່ໂຕເອງເນາະ. ໃຫ້ລະມັດລະວັງ ຮັບຜິດຊອບຕໍ່ໂຕເອງ. ຖ້າຫາກວ່າມັນເກີດຫຍັງຂຶ້ນ ເສຍທັງເງິນ ເສຍທັງເວລາ ເສຍທັງຫຼາຍໆຢ່າງ. ເພາະວ່າຫຍັງ? ຄັນສົມມຸດວ່າເຈັບເລັກໆນ້ອຍໆ ແຂນຖະຫຼອກປອກເປີກ ໂອເຄ ມັນຟື້ນໂຕໄດ້ໄວ. ແຕ່ຖ້າຫາກວ່າເກີດກໍລະນີແຂນຫັກ ຂາຫັກ ມີຜົນກະທົບກ່ຽວກັບເລື່ອງສະໝອງ ເກີດອຸບັດຕິເຫດວ່າຫົວໄປກະແທກ ເຮັດໃຫ້ຕ້ອງໄດ້ຜ່າຕັດສະໝອງ ຜ່າຕັດອັນນັ້ນອັນນີ້ ອັນນີ້ມັນບໍ່ຄຸ້ມຄ່າເນາະ. ແມ່ນ ແມ່ນຢູ່ວ່າຕອນເຮົາຂັບມັນມ່ວນ ແຕ່ວ່າມັນບໍ່ຄຸ້ມຄ່າ. ກໍຄືແມ່ບ້ານໄປເອງກໍບໍ່ຂັບເນາະ ຢາກຢູ່ແຕ່ວ່າບໍ່ຂັບ ເພາະວ່າຢ້ານ. ເອົາງ່າຍໆ ຂະໜາດເຮົາຍ່າງຕາມຫົນທາງ ເຮົາກໍຍັງຄິດຢ້ານລະ. ເພາະວ່າລົດມັນ ລົດຫຼາຍເນາະ. ແມ່ນ ເພາະສະນັ້ນເຮົາ ໂອ້ ໄດ້ເບິ່ງຕະຫຼອດເດ້ພີ່ນ້ອງ. ແມ່ນ ວ່າຊິພໍຈະໄດ້ຫຼີກທັນ. ແມ່ນ ຄັນວ່າລົດເຈີດມາຫາເຮົາກໍໄດ້. ແມ່ນ ແຕ່ວ່າ ເພາະວ່າບາງຄົນທີ່ບໍ່ເຄີຍໄປ ບາງຄົນອາດຈະລຶ້ງຢູ່ເມກາເນາະວ່າລົດຫຼີກຄົນ ແຕ່ວ່າຢູ່ປະເທດລາວແມ່ນຄົນຕ້ອງໄດ້ຫຼີກລົດ. ແມ່ນ ແມ່ນ ເຂົາເຈົ້າບໍ່ຈອດ ບໍ່ຊ້າໃຫ້ເຮົາເດ້. ແມ່ນ ເຂົາເຈົ້າກໍໄປຕາມພາສາຂອງເຂົາເຈົ້າລະ. ແມ່ນ ເພາະສະນັ້ນນະ ໃຜຊິໄປລາວໄປທ່ຽວ ກໍຂໍໃຫ້ລະມັດລະວັງເນາະ ພີ່ນ້ອງເນາະ. ແມ່ນໆ ຄວາມປອດໄພແມ່ນຂຶ້ນກັບຕົວເຮົາເອງ ເຮົາຕ້ອງໄດ້ລະວັງເອງເນາະ. ບໍ່ມີໃຜສາມາດຊິລະວັງໃຫ້ເຮົາໄດ້ ແຕ່ວ່າອຸບັດຕິເຫດມັນກໍສາມາດເກີດຂຶ້ນໄດ້ເນາະ ພີ່ນ້ອງເນາະ. ຊັ້ນເຂົາກໍບໍ່ຮ້ອງວ່າອຸບັດຕິເຫດ ເພາະວ່າມັນເປັນສິ່ງທີ່ບໍ່ຄາດຝັນ. ມັນອາດຈະເກີດກັບເຮົາກໍເປັນໄດ້ເນາະ. ອັນນີ້ເຮົາກໍຝາກໄວ້ ແຕ່ວ່າກ່ອນອື່ນເຮົາກໍຂໍຄວາມຊ່ວຍເຫຼືອເນາະ ພີ່ນ້ອງເນາະ ເພື່ອວ່າ KP ລາວຈະໄດ້ ຟື້ນໂຕເນາະ ຟື້ນໂຕ ແລ້ວກໍບໍ່ໃຫ້ລາວມີຄວາມກັງວົນໃນການຜ່າຕັດ ເພື່ອຈະໃຫ້ລະດັບນ້ຳຕານຂອງລາວນະມັນລົດລົງໄວໆ. ແມ່ນໆ ໂອເຄເນາະ ພີ່ນ້ອງເນາະ ເຮົາກໍຊິເອົາໄວ້ພຽງເທົ່ານີ້. ໂອເຄ ມີຫຍັງຄືບໜ້າ ເຮົາກໍຊິມາອັບເດດສູ່ພີ່ນ້ອງຟັງກັບ KP ວ່າຜ່າຕັດເປັນຈັ່ງໃດເນາະ. ແມ່ນໆ ເຮົາກໍຊິພະຍາຍາມຕິດຕໍ່ຫາລາວເລື້ອຍໆ ແລ້ວເຮົາກໍຈະມາອັບເດດໃຫ້ພີ່ນ້ອງໄດ້ຟັງວ່າ ການຜ່າຕັດຂອງລາວເປັນແນວໃດ ລາວຊິເຂົ້າຜ່າຕັດມື້ໃດເນາະ ພີ່ນ້ອງເນາະ. ສຳລັບຄລິບນີ້ຂໍລາໄປກ່ອນເດີ ບາຍບາຍ ບາຍບາຍ.